ເອົ້າ ສະບາຍດີແມ່ລູກຫ້າ. ສະບາຍດີອ້າຍ. ພໍ່ລູກຫ້າຍັງບໍ່ທັນໄດ້ມາເນາະ. ຍັງເຮັດວຽກບ້ານຢູ່ພີ່ນ້ອງເອີຍ. ໂດຍ ສົງໄສຊິເບິດມື້ແລ້ວເນາະ. ສະບາຍດີນ້ອງໆ. ສະບາຍດີອ້າຍ. ເປັນແນວໃດມື້ນີ້ລ້ຽງແບ້? ດີໃຈຫຼາຍ. ມ່ວນຢູ່ບໍ່? ມ່ວນ. ດີໃຈເນາະ. ໂດຍ. ມັນກໍກິນດີຢູ່ໄດ໋ເນາະ ເອົາໃບໄມ້ໃຫ້ມັນກິນນີ້ພີ່ນ້ອງເອີຍ. ທາງນາຍບ້ານເພິ່ນກໍມາພໍດີ ວ່າລະກະ ອັນນະ ໂທໄປໃຫ້ເພິ່ນມາ. ສະບາຍດີນາຍບ້ານ. ເຈົ້າ ສະບາຍດີເຈົ້າ. ກະອັນນີ້ກະບ້ານດຽວກັບທາງສາວລີແຫຼະເນາະ. ໂດຍ ໂດຍ ໂດຍ. ສາວລີເປັນຈັ່ງໃດທາງສາວລີ? ສະບາຍດີ. ສະບາຍດີຢູ່ເນາະ. ເຈົ້າ ເຈົ້າ. ບໍ່ໄດ້ເຂົ້າໄປພີ່ນ້ອງ. ເພິ່ນອອກນາບໍ່? ໄປເຝົ້າງົວຄູ່ມື້ບໍ່? ເພິ່ນອອກນາເນາະ. ຄືໝາຍຄວາມວ່ານາຍາມນີ້ຕ້ອງເຝົ້າງົວບໍ່? ແມ່ນ. ງົວເຂົາປ່ອຍຊະບໍ່ຍາມນີ້? ເຂົາປ່ອຍນະ. ມັນຍາກ ເນາະ. ຄັນບໍ່ເບິ່ງ ໂອ້ຍ. ເຂົາປ່ອຍຢູ່ໂຄກພຸ້ນເນາະ. ໂຄກ ມັນກະເມືອນະ ງົວຄວາຍຫັ້ນມັນເມືອ. ກໍຮຽກວ່າແຕ່ລະຄົນຕ້ອງໄປລ້ຽງງົວຍາມນີ້ ມັນກິນເຂົ້າກິນນ້ຳບໍ່ໄດ້ເນາະ. ຍາກ. ບໍ່ມີເນາະ. ບໍ່ມີຄົນລ້ຽງ ມີແຕ່ປ່ອຍໄວ້. ຕາມຫຼັກແລ້ວຜູກໄດ້ກົດໝາຍຍາມນີ້ ແຕ່ລະບ້ານ ຈົນວ່າປະກາດຊຸມື້ນະ. ຈັບໄດ້ເຮົາກະໄໝແລ້ວວ່າຊັ້ນຊະ ເຂົ້າເຮົາ. ເຂົາປັບໃໝຢູ່ນຳ ຢູ່ໂຄກຢູ່ນັ້ນ ຈັກເທົ່າໃດຫຼັງຄາເລີຍ. ໄໝກັນນະ ເປັນ ລ້ານ 2 ລ້ານ. ກໍເອົາຜຸຍ ຄ່າຜຸຍແຫຼະ ຖ້າວ່າບໍ່ຜູກງົວເນາະ. ມັນກໍຕ້ອງເຮັດແບບຊັ້ນຢູ່ແລ້ວຕາມຫຼັກນະ. ເຮັດແນວໃດ ລະດູການ ມັນເສຍຫາຍ. ອັນນ່າ ເຂົາເອີ້ນວ່າລະດູການອັນປູກຝັງ ບໍ່ແມ່ນລະດູການປ່ອຍເນາະ. ແມ່ນ. ມາແນະນຳເພິ່ນແດ່ ອັນນ່າ ຄອບຄົວນີ້ກໍໄດ້ເນາະ ໃນການລ້ຽງສັດນະເນາະ. ພຸ້ນນ້ອງໆເພິ່ນກໍລ້ຽງດີຢູ່ ກໍຝາກຝັງເອົາໄວ້ນຳຊຸມເຈົ້າເດີ. ໂດຍ. ກໍໃຫ້ນາຍບ້ານເພິ່ນແນະນຳເປັນຈັ່ງໃດກໍໄດ້. ໂດຍ. ກໍຢາກ ຄືເຮົາເວົ້າຫັ້ນແຫຼະ ຢາກໃຫ້ຊຸມເຈົ້າຕັ້ງໃຈ ແບບວ່າດູແລມັນໃຫ້ ຮັກສາມັນຫັ້ນເນາະ. ໂດຍ. ມັນເປັນຫຍັງກໍບອກກັນຫັ້ນນະ. ໂດຍ. ເຮົາຂໍແຕ່ວ່າບໍ່ໃຫ້ປ່ອຍປະລະເລີຍນະ. ໂດຍ. ມັນສົມມຸດວ່າຄືປ່ອຍຊີ້ແຫຼະ ເອົາມາໃໝ່ ບາງຄົນເອົາມາໃໝ່ແລ້ວປ່ອຍໄປເລີຍນະ ບໍ່ໄດ້ໃສ່ໃຈມັນ. ບາດນີ້ແບ້ນີ້ມັນບໍ່ຮູ້ ມັນບໍ່ຮູ້ທີ່ໄປ ມັນບໍ່ຮູ້ທີ່ໄປທີ່ມານະ. ເອົາ ພະຍາຍາມຕົວນີ້ ຕົວນີ້ເດີ. ໂດຍ. ໜຶ່ງ ຕ້ອງເບິ່ງແຍງດູແລ ບໍ່ໃຫ້ປ່ອຍ ບາງເທື່ອເຂົາເພິ່ນໄດ້ໄປກິນ ແມ່ນ ມັນກໍຫາຍແຫຼະເນາະ. ມັນຊິຫາຍ ໂຕລ້ຽງກໍຢາກໄດ້ ໂດຍ. ຜູ້ການຜະລິດກໍຢາກໄດ້. ແມ່ນ. ຕ້ອງເບິ່ງ ເບິ່ງນຳແດ່ເດີ. ໂດຍ. ເຈົ້າຂອງແບ້ເບິ່ງແບ້ ເຈົ້າຂອງງົວຄວາຍເບິ່ງງົວຄວາຍເນາະ ເຈົ້າຂອງນາຕ້ອງລ້ອມຮົ້ວເນາະ. ເຈົ້າຂອງງົວຄວາຍຕ້ອງເບິ່ງດູແລຫັ້ນແຫຼະ. ອັນນັ້ນກໍປະຕິບັດຕົວຈິງໃຫ້ເບິ່ງນີ້ແຫຼະ ກໍດີອົກດີໃຈແຫຼະ ເພິ່ນມາສະໜັບສະໜູນໃຫ້ນີ້ນະ. ແມ່ນໆ ເອົາ ຮັບໂທລະສັບກ່ອນນາຍບ້ານເລີຍ. ໃຫ້ປະຕິບັດຫັ້ນແຫຼະ ປະຕິບັດເນາະ. ແລະກະເລື່ອງຂອງແບ້ນີ້ກະ ອັນນ່າ ຖ້າມັນຕາຍມັນຫຍັງກໍບອກກັນ ຕາຍແບບທຳມະຊາດເດີ. ຕາຍກໍຄືເວົ້າຫັ້ນແຫຼະ ຕາຍແບບທຳມະຊາດ ຕາຍເປັນຜາກເປັນອັນນັ້ນກໍ ໂດຍ ສະຖານໜຶ່ງ ສະຖານສອງຫັ້ນຕາຍບໍ່ຮູ້ສາເຫດ ແບບໄປສະໄປສາຍ ໂອ້ຍ ບໍ່ຮູ້ຈັກບ່ອນອັນນັ້ນ. ໂດຍ. ອັນນັ້ນກໍບັນຫາໜຶ່ງ ບັນຫາສອງອີກ. ໃຫ້ເບິ່ງຄັກເບິ່ງແນ່ໃດ໋. ໂດຍ ໂດຍ. ປະຕິບັດຍ້ອນຫຍັງເຈົ້າຊິໄດ້ ເພື່ອເຮົາທຸກຍາກນີ້ແຫຼະຈັ່ງໄດ້. ນັ້ນແຫຼະ ເພິ່ນກໍມາສະໜັບສະໜູນເພື່ອເຮົາທຸກເພື່ອຍາກນີ້ແຫຼະ. ນັ້ນແຫຼະ. ໂອເຄ ພີ່ນ້ອງເອີຍເນາະ ຕັດພາບມາຢູ່ທາງອັນແບ້ເນາະພີ່ນ້ອງ ແບ້ພໍ່ລູກຫ້າພີ່ນ້ອງເອີຍ ກໍຄືວ່າຫຼ້າໄດ້ເວົ້າໃນເບື້ອງຕົ້ນເນາະພີ່ນ້ອງເນາະ ໃນການດູແລແບ້ເນາະ ກະຢາກໃຫ້ທາງອຳນາດການປົກຄອງບ້ານເພິ່ນມາຊີ້ນຳເນາະ ໃນການລ້ຽງ ແລະກະໃນເປັນສັກຂີພະຍານຊ່ອຍກັນເນາະ ວ່າເຮົາໄດ້ມອບແບ້ໃຫ້ເພິ່ນອີ່ຫຍັງປະມານນີ້ເນາະພີ່ນ້ອງ ແລະກະໃຫ້ເພິ່ນແນະນຳເພີ່ມເຕີມອີກເນາະ ແລະທາງນາຍບ້ານເພິ່ນກະຊິແນະນຳຄອບຄົວນີ້ແຫຼະພີ່ນ້ອງເອີຍ ເພີ່ມເຕີມໃນການ ອັນນ່າ ລ້ຽງແບ້ເນາະ ວ່າເປັນຈັ່ງໃດແນວໃດ ແລ້ວກະໃຫ້ຮູ້ນຳກັນເນາະ. ເອົ້າ ສະບາຍດີແມ່ລູກຫ້າ. ສະບາຍດີອ້າຍ. ພໍ່ລູກຫ້າຍັງບໍ່ທັນໄດ້ມາເນາະ. ຍັງເຮັດວຽກບ້ານຢູ່ພີ່ນ້ອງເອີຍ. ໂດຍ. ສົງໄສຊິເບິດມື້ແລ້ວເນາະ. ສະບາຍດີນ້ອງໆ. ສະບາຍດີອ້າຍ. ເປັນແນວໃດມື້ນີ້ລ້ຽງແບ້? ດີໃຈຫຼາຍ. ມ່ວນຢູ່ບໍ່? ມ່ວນ. ດີໃຈເນາະ. ໂດຍ. ມັນກໍກິນດີຢູ່ໄດ໋ເນາະ ເອົາໃບໄມ້ໃຫ້ມັນກິນນີ້ພີ່ນ້ອງເອີຍ. ນີ້ພີ່ນ້ອງ ແມ່ໂຄນມັນ ມັນກໍກິນຫຍ້າໄດ້ເນາະ ເຕັມປາກເລີຍພີ່ນ້ອງ ຫຍ້າ. ໂອ້ ຫຍ້າຫຼາຍເນາະ. ເຮົາ ໂຕໃດທີ່ມັນຫົກຄັນນີ້ກໍຖາງອອກ ກໍຜູກໃຫ້ມັນກິນເລີຍເນາະ. ໂດຍ. ມັນກິນຫຍ້າຄືງົວເນາະ. ໂດຍ. ໃບໄມ້ນີ້ ຕົ້ນໄມ້ຫຍັງແດ່ມັນກິນ? ໃບ ຍໍ ຍໍນີ້ກໍກິນບໍ່? ກິນ ມື້ເຊົ້ານີ້ກິນ. ໃບຍໍມັນຢາກຂົມເນາະ. ໂດຍ. ໃບติ้ວບໍ່ກິນເນາະ? ບໍ່. ພີ່ນ້ອງເອີຍ ກໍຖືວ່າ ມີ ລ້ຽງກະງ່າຍຢູ່ພີ່ນ້ອງ ມັນຍັງມີປ່າມີດົງຊຸມເຈົ້າເນາະ. ໂດຍ. ຂ້າມໄປພາກນັ້ນແຮງຫຍ້າຫຼາຍເນາະ. ໂດຍ. ຄືວ່າຄອກແບ້ຢູ່ພຸ້ນເດ້ເນາະ. ໂດຍ. ເພິ່ນຊິເຮັດຢູ່ພຸ້ນ ແຕ່ວ່າເພິ່ນ ອັນນ່າ ຍັງບໍ່ມີເວລາ ຍັງເຮັດວຽກບ້ານການເມືອງຢູ່ເນາະ. ໂດຍ. ພີ່ນ້ອງເອີຍ ພຸ້ນ ທາງນາຍບ້ານເພິ່ນກໍມາພໍດີ ວ່າລະກະ ອັນນ່າ ໂທໄປໃຫ້ເພິ່ນມາ. ສະບາຍດີນາຍບ້ານ. ເຈົ້າ ສະບາຍດີເຈົ້າ. ກະອັນນີ້ກະບ້ານດຽວກັບທາງສາວລີແຫຼະເນາະ. ໂດຍ ໂດຍ ໂດຍ. ສາວລີເປັນຈັ່ງໃດທາງສາວລີ? ສະບາຍດີ. ສະບາຍດີຢູ່ເນາະ. ເຈົ້າ ເຈົ້າ. ບໍ່ໄດ້ເຂົ້າໄປພີ່ນ້ອງ ເພິ່ນອອກນາບໍ່? ໄປເຝົ້າງົວຄູ່ມື້ບໍ່? ເພິ່ນອອກນາເນາະ. ຄືໝາຍຄວາມວ່ານາຍາມນີ້ຕ້ອງເຝົ້າງົວບໍ່? ແມ່ນ. ງົວເຂົາປ່ອຍຊະບໍ່ຍາມນີ້? ເຂົາປ່ອຍນະ. ມັນຍາກ ເນາະ. ຄັນບໍ່ເບິ່ງ ໂອ້ຍ. ເຂົາປ່ອຍຢູ່ໂຄກພຸ້ນເນາະ. ໂຄກ ມັນກະເມືອນະ ງົວຄວາຍຫັ້ນມັນເມືອ. ກໍຮຽກວ່າແຕ່ລະຄົນຕ້ອງໄປລ້ຽງງົວຍາມນີ້ ມັນກິນເຂົ້າກິນນ້ຳບໍ່ໄດ້ເນາະ. ຍາກ. ບໍ່ມີເນາະ. ບໍ່ມີຄົນລ້ຽງ ມີແຕ່ປ່ອຍໄວ້. ຕາມຫຼັກແລ້ວຜູກໄດ້ກົດໝາຍຍາມນີ້ ແຕ່ລະບ້ານ ຈົນວ່າປະກາດຊຸມື້ນະ. ຈັບໄດ້ເຮົາກະໄໝແລ້ວວ່າຊັ້ນຊະ ເຂົ້າເຮົາ ເຂົາປະໄໝຢູ່ນັ້ນ ຢູ່ໂຄກຢູ່ນັ້ນ ຈັກເທົ່າໃດຫຼັງຄາແຫຼະ. ໄໝກັນນະ ເປັນ ລ້ານ 2 ລ້ານ. ກໍເອົາປຸຍ ຄ່າປຸຍແຫຼະ ຖ້າວ່າບໍ່ຜູກງົວເນາະ. ມັນກໍຕ້ອງເຮັດຊັ້ນຢູ່ແລ້ວຕາມຫຼັກນະ. ເຮັດແນວໃດ ລະດູການ ມັນເສຍຫາຍ. ອັນນ່າ ເຂົາເອີ້ນວ່າລະດູການອັນປູກຝັງ ບໍ່ແມ່ນລະດູການປ່ອຍເນາະ. ແມ່ນ. ຖ້າວ່າຊິລ້ຽງງົວໃສ່ເຂົ້າກໍຕ້ອງແລກກັນແລ້ວເນາະ ເອົາເຂົ້າມາໃຫ້. ແມ່ນ. ກໍລ້ຽງງົວໃສ່ເນາະ ແມ່ນບໍ່? ແມ່ນ. ເຮັດນາກໍບໍ່ແມ່ນວ່າຊິບໍ່ລົງທຶນເນາະ ຕ້ອງເວົ້າໃຫ້ມັນຊັດເຈນນະ. ໂອ້ຍ ດຽວນີ້ລົງທຶນທຸກຢ່າງ. ລົງທຶນ ແຕ່ນ້ຳມູກນ້ຳມັນມັນກໍແພງ. ບັດນີ້ ອັນນ່າ ເຂົ້ານີ້ຄືອາຫານຂອງຄົນວ່າຊັ້ນຊະ. ເຈົ້າ ເຈົ້າ. ຖ້າເຮົາບໍ່ເຮັດນີ້ກໍບໍ່ໄດ້ເດ້ຕາມຫຼັກນະ. ນັ້ນແຫຼະ ມັນຕ້ອງມີການປັບໃໝກໍຖືກຕ້ອງແຫຼະ ເຂົາຈະໄດ້ຮູ້ວ່າຍາມ ອັນນ່າ ລ້ຽງສັດເນາະ. ເຈົ້າ ເຈົ້າ. ກໍບໍ່ຄວນປ່ອຍໃສ່ໄຮ່ໃສ່ນາກັນ ມັນກໍແຍ່ໄດ້ວ່າຊັ້ນເນາະ. ແຍ່. ເຈົ້າຢາກໄດ້ງົວ ແຕ່ເຮົາໄປຫາປ່ອຍໃສ່ເຂົ້າເຂົາ ແມ່ນບໍ່ລະ? ແມ່ນ ແມ່ນ ແມ່ນ. ມັນກໍບໍ່ຖືກກັນເນາະ. ຢູ່ດີມີແຮງເນາະນາຍບ້ານກະ. ເຈົ້າ ຢູ່ດີມີແຮງ. ໂອ້ ບໍ່ໄດ້ພໍ້ກັນດົນເຕີບພີ່ນ້ອງເອີຍ ທາງນາຍບ້ານ. ເຈົ້າ. ຖືວ່າບ້ານຊຸເຈົ້ານີ້ ມັນຍາວອີ່ຫຼີເນາະ. ຍາວ. ຄຸ້ມນີ້ກະຈາກເຮືອນອັນນີ້ໄປນີ້ ພໍລົງຫາໄປນີ້ປະມານ 2 ກິໂລພຸ້ນ 2 ຫາ 3 ເນາະ ແບບເປັນດອນເປັນດອນເນາະ. ເຈົ້າ ເຈົ້າ. ແຖວເຂດນີ້ບັກສ່ວນຫຼາຍຊິຍ້າຍອອກໄປທົ່ງໄຮ່ທົ່ງນາໄປປຸກ ແມ່ນ ເປັນເກາະເປັນດອນຢູ່ຄົນດຽວກໍມີເນາະ. ແມ່ນ ມັນບໍ່ມີບ່ອນອັນນັ້ນນະ. ແຖວນະ ບໍ່ມີດິນພຽງວ່າຊີ້ບໍ່? ບໍ່ມີດິນຊິປຸກ. ແຕ່ມີແຕ່ດິນທົ່ງໄຮ່ທົ່ງນາເນາະ. ທົ່ງໄຮ່ທົ່ງນາ. ໄປ ມາແນະນຳເພິ່ນແດ່ ອັນນ່າ ຄອບຄົວນີ້ກໍໄດ້ເນາະ ໃນການລ້ຽງສັດເນາະ. ພຸ້ນ ນ້ອງໆເພິ່ນກໍລ້ຽງດີຢູ່ ກໍຝາກຝັງເອົາໄວ້ນຳຊຸມເຈົ້າເດີ. ໂດຍ. ກໍໃຫ້ນາຍບ້ານເພິ່ນແນະນຳເປັນຈັ່ງໃດກໍໄດ້. ໂດຍ. ກໍຢາກ ຄືເຮົາເວົ້າຫັ້ນແຫຼະ ຢາກໃຫ້ຊຸມເຈົ້າຕັ້ງໃຈ ແບບວ່າດູແລມັນໃຫ້ ຮັກສາມັນຫັ້ນເນາະ. ໂດຍ. ມັນເປັນຫຍັງກໍບອກກັນຫັ້ນນະ. ໂດຍ. ເຮົາຂໍແຕ່ວ່າບໍ່ໃຫ້ປ່ອຍປະລະເລີຍນະ. ໂດຍ. ມັນສົມມຸດວ່າຄືປ່ອຍຊີ້ແຫຼະ ເອົາມາໃໝ່ໆ ບາງຄົນຫາເອົາມາໃໝ່ແລ້ວປ່ອຍໄປເລີຍນະ ບໍ່ໄດ້ໃສ່ໃຈມັນ. ມັນບາດນີ້ແບ້ນີ້ມັນບໍ່ຮູ້ ໂອ້ຍ ມັນບໍ່ຮູ້ທີ່ໄປ ມັນບໍ່ຮູ້ທີ່ໄປທີ່ມານະ. ເອົາ ພະຍາຍາມຕົວນີ້ ຕົວນີ້ເດີ. ໂດຍ. ໜຶ່ງ ຕ້ອງເບິ່ງແຍງດູແລ ບໍ່ໃຫ້ປ່ອຍ ບາງເທື່ອເຂົາເພິ່ນໄດ້ໄປກິນ ແມ່ນ ມັນກໍຫາຍເລີຍເນາະ. ມັນຊິຫາຍ ໂຕລ້ຽງກໍຢາກໄດ້ ໂດຍ. ຜູ້ການຜະລິດກໍຢາກໄດ້. ແມ່ນ. ຕ້ອງເບິ່ງ ໂດຍ. ເບິ່ງນຳແດ່ເດີ. ໂດຍ. ເຈົ້າຂອງແບ້ເບິ່ງແບ້ ເຈົ້າຂອງງົວຄວາຍເບິ່ງງົວຄວາຍເນາະ ເຈົ້າຂອງນາຕ້ອງລ້ອມຮົ້ວເນາະ. ເຈົ້າຂອງງົວຄວາຍຕ້ອງເບິ່ງດູແລຫັ້ນແຫຼະ. ອັນນັ້ນກໍປະຕິບັດຕົວຈິງໃຫ້ເບິ່ງນີ້ແຫຼະ ກໍດີອົກດີໃຈແຫຼະ ເພິ່ນມາສະໜັບສະໜູນໃຫ້ນີ້ນະ. ແມ່ນໆ ເອົາ ຮັບໂທລະສັບກ່ອນນາຍບ້ານເລີຍ. ກໍຄືເວົ້າຫັ້ນແຫຼະ ກໍດູແລມັນແຫຼະ ບໍ່ໃຫ້ປ່ອຍເນາະ ມັນຈະ ມັນເສຍນຳແດ່ເນາະ ເຂົາໄປຫາກິນຂອງເຂົາ ເຂົາກໍຊິມາເວົ້ານຳເຮົານຳແດ່ນະເນາະ. ໂດຍ. ສູ້ແຫຼະ ມັນບໍ່ມີຫຍັງດອກທີ່ຈະໄດ້ມາງ່າຍໆນະ. ໂດຍ. ຖ້າບໍ່ອີ່ຫຼີຫຼໍ. ໂດຍ. ປຽບສະເໝືອນແບບ ຄືຜູ້ໃຫຍ່ທີ່ມາຊ່ອຍເຫຼືອຊຸມເຈົ້ານີ້ແຫຼະ. ໂດຍ. ເງິນນີ້ບໍ່ແມ່ນວ່າເພິ່ນໄດ້ມາງ່າຍໆໃດ. ໂດຍ. ຄືທາງແມ່ຕູ້ບໍ່ ທາງອັນນ່າ ເອື້ອຍມັດບໍ່ຊີ້. ໂດຍ. ຄືທາງເອື້ອຍມັດນີ້ເພິ່ນກໍຕ້ອງແຕ່ລະມື້ກໍຕະເວນໄປຫາຮັບຈ້າງ. ໂດຍ. ເນາະ ຫາຮັບຈ້າງໄດ້ເງິນເນາະ ໄດ້ເງິນມາເລັກໆນ້ອຍໆ ກໍມາແບ່ງຊ່ວຍເຫຼືອຊຸມເຈົ້າ ບໍ່ແມ່ນວ່າຊິອັນນ່າ ຮັ່ງມີເນາະ. ໂດຍ. ອ່ະ ໃຫ້ນາຍບ້ານເວົ້າໜ້ອຍໜຶ່ງເນາະ ນາຍບ້ານກໍຢາກເມືອແຫຼະ. ເອີ ຄາວຽກ ຄາວຽກເນາະ ວຽກໂຮງຮຽນຫັ້ນນະ ວຽກໂຮງຮຽນຫັ້ນແຫຼະ ຊິນຳໜ້າໃຫ້ຊາວບ້ານເຮັດຫັ້ນນະ. ໂອ້ ຊິໄປແຫຼະ. ອ່ະ ແນະນຳພໍຫຼືຍັງ ຫຼືແນວໃດ? ເອີ ສ່ຳນັ້ນແຫຼະ ຊິແນະນຳສ່ຳນັ້ນແຫຼະ. ເອີ ກໍມີແຕ່ວ່າ ໃຫ້ປະຕິບັດຫັ້ນແຫຼະ ປະຕິບັດເນາະ. ເອີ ແລະກະເລື່ອງຂອງແບ້ນີ້ກະ ອັນນ່າ ຖ້າມັນຕາຍມັນຫຍັງກໍບອກກັນ ຕາຍແບບທຳມະຊາດເດີ. ເອີ ຄັນຕາຍກໍຄືເວົ້າຫັ້ນແຫຼະ ຕາຍແບບທຳມະຊາດ ຕາຍເປັນຜາກເປັນອັນນັ້ນກໍ ໂດຍ ສະຖານໜຶ່ງ ສະຖານສອງຫັ້ນຕາຍບໍ່ຮູ້ສາເຫດ ແບບໄປສະໄປສາຍ ໂອ້ຍ ບໍ່ຮູ້ຈັກບ່ອນອັນນັ້ນ. ໂດຍ. ອັນນັ້ນກໍບັນຫາໜຶ່ງ ບັນຫາສອງອີກ. ເອີ. ໃຫ້ເບິ່ງຄັກເບິ່ງແນ່ໃດ໋. ໂດຍ ໂດຍ. ປະຕິບັດຍ້ອນຫຍັງຈັ່ງຊິໄດ້ ເພື່ອເຮົາທຸກຍາກນີ້ແຫຼະຈັ່ງໄດ້. ນັ້ນແຫຼະ ເພິ່ນກໍມາສະໜັບສະໜູນເພື່ອເຮົາທຸກເພື່ອຍາກນີ້ແຫຼະ. ນັ້ນແຫຼະ. ເອົາ ໃຫ້ປະຕິບັດ. ໂດຍ ໂດຍ. ເອົາສ່ຳນີ້ເດີ. ໂດຍ ໂດຍ ຟ້າວໄປ ໄປ ໄປນາຍບ້ານເອີຍ ກໍໄປເຮັດອັນໂຮງຮຽນບ່ອນພໍ່ລູກຫ້າແຫຼະເນາະ. ໂດຍ ໂດຍ. ໄປເຮັດວຽກຫັ້ນແຫຼະ. ເອົາ ເຈົ້າ ເຈົ້າ ເຮັດວຽກບ້ານການເມືອງກໍຈຳເປັນແຫຼະ. ເອົາ ຂອບໃຈຫຼາຍເດີນາຍບ້ານເດີ. ເຈົ້າ ເຈົ້າ. ເອົາ ເອົາ ສະບາຍດີ ສະບາຍດີ. ເຈົ້າ ເຈົ້າ. ເອົາ ພີ່ນ້ອງເອີຍ ໂຊກດີນາຍບ້ານເດີ. ໂດຍ ໂດຍ ໂດຍ. ອ່ະ ຄືນັ້ນນັ້ນແຫຼະເນາະ ມັນກໍບໍ່ໄດ້ມີຫຍັງຫຼາຍ ກໍມີແຕ່ກໍລ້ຽງຄືຊາວບ້ານເຂົາໄປຫັ້ນແຫຼະເນາະ. ໂດຍ. ອັນນີ້ກໍມັນຂຶ້ນຢູ່ກັບຄອບຄົວເຮົາດຸໝັ່ນບໍ່ ຫຼືວ່າບໍ່ດຸເນາະ. ໂດຍ. ຖ້າວ່າເຮົາດຸແທ້ ເຮົາກະ ແບ້ເຮົາກະຊິແຜ່ຈິງນະ. ໂດຍ. ຖ້າແບບວ່າບໍ່ດຸເນາະ ໂດຍ ອັນນ່າ ປ່ອຍໄປໝາກະກັດເດ້. ໂດຍ. ຈັກແມ່ຈັກລູກມັນແຫຼະມັນຊິຕາຍ ຖ້າມັນອອກມາກໍໄດ້. ໂດຍ. ຊຸມເຈົ້າກໍຊິບໍ່ໄດ້ຮອດທຶນຮອດກຳໄລແລ້ວ ຄືວ່າຫຼານນີ້ກໍຊິບໍ່ໄດ້ຮອດທຶນຮອດກຳໄລເລີຍ ກໍຊິຖິ້ມເງິນຊື່ໆແຫຼະເນາະ. ໂດຍ. ເອົາ ອັນນີ້ແຫຼະ ຈັ່ງວ່າຢາກໃຫ້ນາຍບ້ານມາ ໂດຍ ອັນນ່າ ອະທິບາຍໃຫ້ຟັງເນາະ. ໂດຍ ອ້າຍ ໂດຍ. ນັ້ນແຫຼະພີ່ນ້ອງເອີຍ ທາງວ່າຫຼານນີ້ກະ ອັນນ່າ ເຂົາວ່າເວົ້າເລື່ອງອັນແບ້ເນາະ. ໂດຍ. ກໍບໍ່ມີໃຜຢາກໃຫ້ມັນຕາຍວ່າຊັ້ນຊະ. ໂດຍ. ກໍມີ ກັບມັນຢູ່ກັບອັນຄົນຄືກັນເນາະ. ໂດຍ. ເອົາ ບໍ່ເປັນຫຍັງດອກ ສູ້ໆຕໍ່ໄປເນາະ. ຈະສູ້ໆຕໍ່ໄປ. ເອີ ນີ້ພີ່ນ້ອງເອີຍ ຄ່ອຍເບິ່ງ ຄ່ອຍ ເອີ ມີແຕ່ຕົວແມ່ເບິດໄດ໋ນີ້ ບໍ່ໄດ້ມີຕົວຜູ້. ໂດຍ. ມີແຕ່ກຳໄລລ້ວນໆໄດ໋ຈັກໜ່ອຍນີ້. ໂດຍ. ມັນພ້ອມທີ່ຈະອັນ ໂອ້ ອອກລູກໃຫ້ຊຸມເຈົ້າໄດ້ນີ້ ເຂົາລ້ຽງດີນີ້. ໂດຍ. ເນາະ. ເອົາໄປຈັກ ເອີ ໄປ ບາດນີ້ກໍພຸ້ນ ພາກັນຖາງປ່າບໍ່ບາດນີ້? ໂດຍ. ລ້ຽງເນາະ. ໂດຍ. ມີແຕ່ໂຕງາມພີ່ນ້ອງເອີຍ ສອງ ສີ່ ຫົກ ອໍ ໂຕນີ້ແຮງໃຫຍ່ ໂຕນີ້ນີ້ພີ່ນ້ອງເອີຍ. ໂດຍ ໃຫຍ່. ມັນຢາກຂົມເນາະໃບອັນນີ້ເນາະ ມັນບໍ່ຢາກກິນປານໃດ. ຫາກສ່ວນຫຼາຍຫຍ້າເດີ ທຽນໃສ່ຫຍ້າເດ້ ມັນກິນຫຍ້ານີ້ເດ້. ໄປຖາງປ່າທາງຊ່ວງນະອອກ ແລ້ວກໍຍ້າຍມັນໄປ ຍ້າຍສະຫຼັບໄປສະຫຼັບມານີ້ແຫຼະ. ອີກປະມານ ອັນນ່າ ທິດໜຶ່ງສອງທິດ ມັນມີຄອກມີຫຍັງມາປ່ອຍໄດ້ແຫຼະ ມັນຈື່ແຫຼະ. ແລ້ວກໍດຶງເຂົ້າຄອກ. ໂດຍ. ບາດນີ້ຫັດໃຫ້ມັນເຂົ້າຄອກເອງ ຫຍັງປ່ອຍມາແລ້ວກໍ ໂດຍ ຄືແຄ່ປ່ອຍເຂົ້າໄປປະມານຈັກ 2-3 ຊົ່ວໂມງ ມັນກໍອີ່ມແລ້ວ ດອນໜຶ່ງນີ້. ແມ່ນບໍ່? ໂດຍ. ນັ້ນແຫຼະ. ເອີ ກົກນີ້ມັນກິນຫຍັງນະ? ເຮີ້ຍ ເຈົ້າຮູ້ວ່າມັນກິນໃບນະ? ໃບເມືອດໃຫຍ່ນີ້. ເອີ ນີ້ແຫຼະ ມັນດີທ້ອງ ໄປຕັດມາໃຫ້ມັນໂລດ ມີບໍ່ແຖວນີ້? ມີ. ເອີ ນີ້ພີ່ນ້ອງເອີຍ ມັນກິນເນາະ. ຕົ້ນໃຫຍ່ໆ ເອີ ຕ້ອງສັງເກດວ່າມັນກິນໃບອີຫຍັງ. ເອີ ນີ້ໆ ລອງໄປຕັດມາເບິ່ງດູຫານ້ອງສີພະຈັນ. ເອົາ ສູ້ໆເດີ. ໂດຍ ອ້າຍຊິສູ້ໆ. ນັ້ນແຫຼະ ເອົາ ມີແຕ່ວ່າຕັ້ງມົກຕັ້ງໃຈນຳ. ດຽວເວລາຊິໄປເບິ່ງນ້ອງໆເພິ່ນຕັດໄມ້ນີ້ກ່ອນພີ່ນ້ອງເອີຍ ມາລ້ຽງແບ້. ມັນກໍບໍ່ມີແນວຍາກດອກພີ່ນ້ອງເອີຍ ຝົນຕົກລິນກະແຄ່ໄປຕັດເອົາໃບໄມ້ອັນນີ້ມາໃຫ້ມັນກິນຊື່ໆກໍຢູ່ໃນຄອກ. ສ່ວນຫຼາຍມັນ ແບ້ນີ້ມັນບໍ່ມັກຝົນພີ່ນ້ອງເອີຍ ມັນມັກສະອາດ. ຖ້າເພິ່ນມາແຕ່ອັນນ່າ ວຽກກະໄປອັນນ່າ ແປງຄອກມັນໂລດກໍໄດ້ ຄອກທີ່ເພິ່ນຍັງເຮັດບໍ່ແລ້ວຢູ່ພີ່ນ້ອງເອີຍ. ແຕ່ວ່າຄອກນ້ອຍນະມັນບໍ່ພໍກັນ ແຕ່ອີດວ່າຊິລ້ຽງແຄ່ສອງໂຕເນາະ ເພິ່ນເຮັດນ້ອຍໆໄວ້ຖ້າ. ໂອ້ຍ ລະວັງເດີນ້ອງລຸຍ. ຮະ ຂຶ້ນຕົ້ນໄມ້ແລ້ວພຸ້ນພີ່ນ້ອງເອີຍ ບັກເອົາມາໃຫ້ແບ້ກິນພີ່ນ້ອງເອີຍ. ພຸ້ນເດ້ ພຸ້ນຕົ້ນນະພຸ້ນເດ້ ນ້ອງສຸຍ ພຸ້ນຕົ້ນນະເດ້ ເອົາໄປຫັກມາໂລດເດ້ ມັນຊິກິນບໍ່? ເຫັນບໍ່ ພຸ້ນ ພຸ້ນ ພຸ້ນເດ້ ນີ້ໆ ພີ່ນ້ອງເອີຍ. ລະວັງເດີ ຈັບເດີ ນ້ອງລຸຍ ອັນຕະລາຍເດ້ຫາ ຫາຂຶ້ນຕົ້ນໄມ້. ເອີ ຫັກເອົານັ້ນແຫຼະ. ພີ່ນ້ອງເອີຍ ໃບສະຫຼອງຄອງກໍກິນໄດ້ນີ້ ກົກສະຫຼອງຄອງນີ້. ນີ້ ພີ່ນ້ອງເອີຍ ໄດ້ແລ້ວ ໄປເອົາມາ. ກໍຊິລ້ຽງງ່າຍຢູ່ດອກພີ່ນ້ອງເອີຍ ຢູ່ໃນນີ້ນີ້ ນີ້ເປັນປ່າເປັນດົງ ລ້ຽງງ່າຍຢູ່ພີ່ນ້ອງເອີຍ. ເດ້ ເພິ່ນກໍມາກິນນ້ຳອັນນີ້. ນີ້ ມາກິນ ເອົາໄປໃຫ້ໂຕໃຫຍ່ ໂຕທີ່ມັນກິນເລືອດ ໂຕຂາວ ອັນນະ ໂຕຂາວໃຫຍ່ຫັ້ນລູກ. ຫັ້ນເດ້. ກິນເນາະ. ເອົາເຂົ້າມາໃຫ້ໂຕໃຫຍ່ໄປກິນ. ຈ້າບໍ່ຫັ້ນນະ? ມັນກິນຢູ່ ມັນກິນບໍ່ຫຼາຍ. ພີ່ນ້ອງເອີຍ ຜູກແບ້ໃສ່ເພິ່ນ ເພິ່ນນະ. ຈັກໜ້ອຍກະມັນຕິດແລ້ວກະຊິງ່າຍຢູ່ດອກພີ່ນ້ອງເອີຍ ເພາະວ່າຫຍ້າໃນປ່ານີ້ກະຍັງຫຼາຍຢູ່ນີ້ ເພິ່ນກະຖາງຕັດອອກນີ້. ນີ້ນ້ອງລຸຍ ຍ້າຍມາພີ້ກະໄດ້ນີ້ ຫຍ້າມັນກິນຫຍ້ານີ້ ຍັງຫຼາຍອີ່ຫຼີຫຍ້ານີ້ ຖາງອອກອັນນີ້ນີ້ກະຜູກນີ້ ນີ້ເອົາມາຜູກຊ່ວງນີ້ກະໄດ້ນີ້ ຫຍ້າມັນຫຼາຍນີ້ ຖາງອອກຕົ້ນອັນນີ້. ນີ້ພີ່ນ້ອງເອີຍ ນີ້ ຫຍ້າມັນກໍຫຼາຍຢູ່ນີ້ພີ່ນ້ອງເອີຍ ງ່າຍຢູ່ ບ່ອນລ້ຽງນີ້ ນີ້ ຫຍ້າເຕັມເລີຍເນາະ ລ້ຽງງ່າຍຢູ່ນີ້ ດຶງມາພີ້ ມັນອີ່ມໄວບໍ່? ປັນກັນຄົນລະໂຕແມ່ນບໍ່? ເຈົ້າລ້ຽງໂຕໃດ? ລ້ຽງໂຕໃຫຍ່ຂາວຫະ? ໂຕດຳບໍ່? ສີນ້ຳຕານຫະ? ດີແຫຼະ ສູ້ໆ ເນາະ. ມາແລ້ວມັນກໍອອກລູກມາ ເຮົາກໍປັນກັນເນາະ. ມັນຕ້ອງວ່າຊິຍົກນິ້ວເລີຍ. ມື້ນີ້ພໍ່ເພິ່ນໄປເຮັດວຽກເຮັດງານພີ່ນ້ອງເອີຍ ມີແຕ່ລູກໆເພິ່ນ ຖືວ່າຍັງເຫຼືອແຕ່ເຮັດອັນນະພີ່ນ້ອງ ເຮັດຕ້ອນເຮັດຫຼີເນາະ ຖ້າພໍ່ເພິ່ນມາເພິ່ນກໍຊິເຮັດ. ອີຫຍັງຕາອູນ? ໂອ້ ຕອດໃຜນະ? ຮັງແຕນ. ນີ້ພີ່ນ້ອງເອີຍ ໂອ້ ແຕນພີ່ນ້ອງເອີຍ ເອົາຊິໄລ່ອັນນັ້ນຕອດໜ້າເດີ ແຕນຕອດເພິ່ນພີ່ນ້ອງເອີຍ ຖອດເສື້ອຢູ່ພີ່ນ້ອງເອີຍ ບໍ່ໄດ້ຖ່າຍເພິ່ນ ນ້ອງໆເພິ່ນກໍໄປຕີແຕນພີ່ນ້ອງເອີຍ ມັນຕອດຂາຢູ່ ເຫັນໄດ້ມັນຕອດຂາເລີຍ. ເອົາ ຢ່າໄປອັນນັ້ນໄດ້ຫາ ເອົາໄຟຫາຈູດເອົາ. ໄປຕອດອັນນ້ອງມືດພີ່ນ້ອງເອີຍ ອັນເດຮັງແຕນນະ. ມັນໄລ່ໄດ້ໂຫ ໄລ່ຕາມໄປເລີຍ ໄວຂະໜາດ. ນີ້ພີ່ນ້ອງເອີຍ ຮັງແຕນ. ອ່ະ ວັນນີ້ ພໍລະກະຊິອັນນັ້ນກ່ອນ ພຸ້ນໆ ໂອ້ຍ ມັນໄລ່ພຸ້ນ ຕອດຕານີ້ ຕາອັນນັ້ນໄດ້ນີ້ຫາ ຕາໄຂ່ເອົາໄດ້ນີ້ພີ່ນ້ອງເອີຍ. ພີ່ນ້ອງເອີຍ ທາງແບ້ກໍໄດ້. ມື້ນີ້ກະອາກາດພີ່ນ້ອງເອີຍ ແຈ່ມໃສດີ ທ້ອງຟ້າກະໄຫຼລວງໆຄືເກົ່າພີ່ນ້ອງ ໄຫຼຂຶ້ນເໜືອກ້ອນເມກເນາະ ມັນໄປກໍ່ເປັນພາຍຸຄືເກົ່າພີ່ນ້ອງເອີຍເນາະ. ເພິ່ນໄດ້ຮັງແຕນມາແລ້ວພີ່ນ້ອງ ເອົາໄວ້ໃຫ້ແມ່ແລ້ວ ຮັງແຕນ. ນີ້ແຫຼະພີ່ນ້ອງເອີຍ ມື້ນີ້ເຂົ້າເພິ່ນກະບໍ່ທັນໄດ້ໃສ່ປຸຍຢູ່ພີ່ນ້ອງເອີຍ ຈັກໜ້ອຍເພິ່ນກໍຊິໃສ່ປຸຍອີກນີ້. ເນາະ ໃຫ້ເພິ່ນຕຶງນ້ຳໄວ້. ໃສ່ປຸຍໃນຊ່ວງນີ້ມັນກໍໂອເຄເດ້ພີ່ນ້ອງ ເພາະວ່າແສງແດດມັນຈະ ອັນນ່າ ກວກເຂົ້າກັບປຸຍເນາະພີ່ນ້ອງເນາະ ມັນກໍຈະເຮັດໃຫ້ເຂົ້າເນາະ ມີການ ອັນ ກິນ ອັນນ່າ ປຸຍເນາະ ຫຼາຍຂຶ້ນເນາະ. ຖ້າເກີດວ່າຝົນຕົກນີ້ ມັນກິນບໍ່ທັນເນາະພີ່ນ້ອງ ນ້ຳມັນກໍຊິລົ້ນໄຮ່ລົ້ນຄັນຄືແບບຊີ້ແຫຼະ. ນີ້ພີ່ນ້ອງ ມັນກໍຄ່ອນຂ້າງຈະຍາກແດ່ ນ້ຳເພິ່ນກໍຮົ່ວໄດ໋ພີ່ນ້ອງ. ອັນນີ້ເບິ່ງ ເຂົ້າເພິ່ນກໍງາມໄດ໋ປີນີ້ພີ່ນ້ອງເອີຍ. ຫຼາຍຄົນກໍມາທ້ວງເພິ່ນ ເພິ່ນວ່າເຂົ້າງາມຜິດປົກກະຕິ ເພິ່ນວ່າປີນີ້ ຖືວ່າໂອເຄນີ້ ເພິ່ນເອົານ້ຳໄດ້ນະພີ່ນ້ອງ. ຖ້າຫວ່ານປຸຍເຂົ້າໄປໃສ່ອີກບາດໜຶ່ງ ພໍດີງາມເລີຍ ແຕກກໍເລີຍພີ່ນ້ອງເອີຍ. ນີ້ກໍຊິປະມານນີ້ແຫຼະເນາະ. ທາງພໍ່ລູກຫ້າເພິ່ນກະບໍ່ທັນມາຢູ່ພີ່ນ້ອງເອີຍ ເພິ່ນກະໄປເຮັດວຽກລວມເນາະ ໃນໝູ່ບ້ານ ຄືວ່າຊ່ວຍເຫຼືອ ອັນນ່າ ວຽກລວມໃນໝູ່ບ້ານເນາະພີ່ນ້ອງ. ໂອເຄພີ່ນ້ອງເອີຍ ເວລາກະຊິໄດ້ຂໍຕົວກ່ອນພີ່ນ້ອງເອີຍເນາະ. ມື້ນີ້ກະມາແນະນຳເພິ່ນນັ້ນແຫຼະ ກ່ຽວກັບແບ້ເນາະພີ່ນ້ອງເນາະ. ກະຢາກໃຫ້ທາງຄອບຄົວເພິ່ນດຸໝັ່ນ ແລະກະໃສ່ໃຈສັດລ້ຽງເນາະພີ່ນ້ອງເອີຍ ມັນກະຈັ່ງຊິບໍ່ເສຍຫາຍເນາະ. ໃຫ້ທາງນາຍບ້ານເພິ່ນມາແນະນຳເນາະ ມາບອກ ອັນນ່າ ມາເປັນສັກຂີພິຍານນຳກັນຫັ້ນແຫຼະພີ່ນ້ອງເອີຍເນາະ. ທີ່ຈິງເວລາກະເວົ້າຢາກໃຫ້ຊຸມເພິ່ນ ອັນນ່າ ຕັ້ງມົກຕັ້ງໃຈຫັ້ນແຫຼະພີ່ນ້ອງ ແລະກະຢາກໃຫ້ຮ່ຳໄຮເຂົ້າຂອງເນາະ ບໍ່ແມ່ນວ່າຊິໄດ້ມາແລ້ວກະປ່ອຍປະລະເລີຍເນາະ ມັນກະເສຍດາຍເງິນພີ່ນ້ອງເອີຍເນາະ ເພື່ອຊິຫາມາໄດ້ເນາະ. ຄືຖ້າເຮົາດູແລດີເນາະ ລ້ຽງດີຕໍ່ໄປ ມັນກະອອກແມ່ແຜ່ລູກ ມັນກະເປັນເງິນເປັນຄຳໄດ້ເນາະພີ່ນ້ອງ. ສັດລ້ຽງໂຕນີ້ ກະຫຼາຍຄອບຄົວເນາະ ທີ່ຢູ່ໃນເຂດຊົນນະບົດ ໃນເຂດນີ້ເນາະພີ່ນ້ອງເນາະ ກະມີງົວ ມີຄວາຍ ມີແບ້ນີ້ແຫຼະພີ່ນ້ອງເອີຍ ເປັນຊັບສິນເນາະ ເປັນການຕໍ່ຍອດ ອັນນ່າ ຫາລາຍໄດ້ເຂົ້າຄອບຄົວໄດ້ເນາະພີ່ນ້ອງ ພໍໄດ້ຢູ່ພີ່ນ້ອງເອີຍເນາະ ພໍໄດ້ຢູ່ໄດ້ກິນເນາະ ຍາມຂັດສົນເງິນທອງພີ່ນ້ອງເອີຍເນາະ. ກະດີກວ່າເພິ່ນບໍ່ມີຫຍັງເລີຍເນາະ ດີກວ່າຢູ່ຊື່ໆ ແລ້ວກະດີກວ່າຂີ້ຄ້ານແຫຼະ ວ່າຊັ້ນຊະເນາະພີ່ນ້ອງ. ມັນກໍບໍ່ຈະເລີນພີ່ນ້ອງເອີຍ ຖ້າບໍ່ຂີ້ຄ້ານເນາະ. ຖ້າຂໍແຕ່ຜູ້ຊ່ວຍເຫຼືອ ມັນກໍເປັນໄປບໍ່ໄດ້ເນາະພີ່ນ້ອງ. ເວລາກະຢາກໃຫ້ຊຸມເພິ່ນມີລາຍໄດ້ຫຼາຍທາງເນາະ ທາງໜຶ່ງກະເຮັດເຕົາເນາະ ທາງໜຶ່ງກະລ້ຽງສັດເນາະ ວ່າຊັ້ນຊະພີ່ນ້ອງເອີຍ ຄວບຄູ່ກັນໄປ. ນີ້ແຫຼະພີ່ນ້ອງເອີຍ ໄມ້ເຮືອນຊານເພິ່ນກະຊິລັກສະນະນີ້ລະເນາະ ມັນກະຍັງບໍ່ພໍອີ່ຫຍັງດອກ ໄມ້ເຮືອນຊານເພິ່ນພີ່ນ້ອງເອີຍ. ແຕ່ວ່າເສົານີ້ໄດ້ແລ້ວພີ່ນ້ອງເອີຍ ເສົາເພິ່ນກໍເກັບໄວ້ຢ່າງດີເລີຍເນາະ. ອັນນີ້ກໍຕ້ອງຂອບບຸນຂອບຄຸນຜູ້ໃຫຍ່ທີ່ຊ່ວຍຜ່ານມາເນາະພີ່ນ້ອງເນາະ. ກໍເປັນທາງອັນເອື້ອຍຂວັນເນາະ ຈາກທາງອັນເຢຍລະມັນ ແລ້ວກະພີ່ຈຽບຈາກທາງກຸງເທບມະຫານະຄອນ ຈາກປະເທດໄທເນາະພີ່ນ້ອງເນາະ. ແລ້ວກະເອື້ອຍອ້າຍເພິ່ນບໍ່ອອກຊື່ອອກສຽງເນາະ ຈາກອາເມລິກາ ເພິ່ນກໍຝາກມາ 200 ເນາະ ມາສົມທົບໃນການຊື້ໄມ້ເນາະ. ນີ້ແຫຼະພີ່ນ້ອງເອີຍ ອັນນ່າ ຜູ້ຊ່ວຍໃຫຍ່ສຸດກໍຄືເອື້ອຍມັດທຸພີ່ນ້ອງເອີຍ ຊື້ດິນຊື້ດອນເນາະ ກໍເປັນພັນປາຍກວ່າຫຼຽນເນາະ ໃນການຊື້ດິນຊື້ດອນ ແລ້ວກໍຊ່ວຍເຫຼືອເຮັດກະຕ໊ອບນີ້ເນາະພີ່ນ້ອງເນາະ. ກໍຖືວ່າພໍ່ລູກຫ້າກໍ ແລ້ວກໍແມ່ລູກຫ້າ ລູກໆເພິ່ນກໍດີມົກດີໃຈຫຼາຍພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງ ເວລາກໍຊິໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ. ຝາກໄວ້ຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເນາະ ແລະ ສະຫວັດດີພີ່ນ້ອງເອີຍ. ພໍ້ກັນໃໝ່ ບາຍບາຍ.